24 ຍັງເອາະໆຢູ່ ຍັງເອາະໆຢູ່. ໂອ້ ເປັນຈັ່ງໃດສະຖານະຕອນນີ້ນະສາວ? ສະຖານະບໍ່? ໂສດ. ອໍ ໂສດ. ໂສດເດີ. ບໍ່ ແລ້ວຢູ່ບໍ່? ເອີຍ ລືມ ນ້ອງນຸ່ນ. ພໍດີ FC ຜູ້ໜຶ່ງຄອມເມັນວ່າ ໂອ້ ຜູ້ໃສ່ສິ້ນສີແດງງາມກວ່າໝູ່ ວ່ານາ. ສະບາຍດີທຸກຄົນ ສະບາຍດີ FC. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດຍອີກ. ໃນມື້ນີ້ຄົມຢູ່ເຮືອນນ້າສາວຢູ່ເມືອງສະໝວຍ ແຂວງສາລະວັນ ຢູ່ຕົວເມືອງເລີຍໄດ໋ເນາະ. ຕົວນີ້ຈະເປັນເຮືອນນ້າບ່າວນ້າສາວຂອງຄົມໄດ໋. ນີ້ ເພິ່ນກະຢູ່ເມືອງໄດ້ຕັ້ງແຕ່ນ້ອຍ ຂະເຈົ້າຢູ່ນີ້ແຫຼະ. ອັນນີ້ຈະເປັນຮ້ານນ້າສາວຂອງຄົມ. ດຽວຈະມາຣີວິວຮ້ານເພິ່ນນະ. ນ້າສາວເພິ່ນກະຢູ່ຮ້ານເດ້ເນາະ. ຈະເປັນຊົນເຜົ່າກະໂດ ແຕ່ວ່າໜ້າຕາຂອງຂະເຈົ້ານີ້ ໂອ້ ຄ້າຍໆຄືຄົນຫວຽດເນາະ. ດຽວຈັກໜ່ອຍຊິໄປສຳພາດເພິ່ນ. ເພິ່ນກະຊິມີຮ້ານຂາຍນ້ຳປັ່ນ ແລ້ວກະຊິມີຮ້ານຂາຍເຄື່ອງທົ່ວໄປນີ້. ແຕ່ວ່າທາງນີ້ເຮົາເຫັນກິດຈະກຳຊາວບ້ານເພິ່ນເຮັດເນາະ. ເພິ່ນກະເຮັດຄ້າຍຄືຜ້າອ້ອມແອ້ມ ຫຼືວ່າໄມ້ໄຜ່ ໄມ້ກະມາແຕະອີ່ຫຍັງພຸ້ນແຫຼະ. ເພິ່ນກະໜ້າຈະເຮັດອ້ອມແອ້ມອັນໃດອັນໜຶ່ງທຸກຄົນ. ນີ້ ເພິ່ນກະສັບໆເອົາ. ຄືເຮືອນຊົນເຜົ່າທີ່ເຮົາໄປຫຼາຍທີ່ຫຼາຍບ່ອນເນາະ ເຮົາກະຊິເຫັນເພິ່ນສ້າງ. ນີ້ລະ ເພິ່ນກະຊິສັບເອົາ. ອັນນີ້ກະຄືເບື້ອງຫຼັງເພິ່ນເຮັດໄດ໋. ເອົາມາເຫາະ ເອົາມາຍິນຕານໂນນໜັງກະຕັງລະມາ ກະຕັງ ກະຕັງ ເອີ ມາຫານນີ້ມາ. ໂອ້ ຕົວນີ້ຂະເຈົ້າຊິສັບເອົາເຮັດເຮືອນ ອັນນ່າ ຜ້າກະແຕະຊິສານເຮັດເຮືອນໄດ໋. ເບບແປວ່າເຮືອນຄົວ. ອັນນີ້ ນີ້ມາເລີຍ ຕະໄມ່ລອຍເລີຍ. ເຮົາບອກໃຫ້ນ້ອງເພິ່ນເຮັດ ເພິ່ນວ່າເພິ່ນກະພັກຜ່ອນ. ອັນໝໍ້ນະ ຫອມເດີມຕົວນີ້. ຖ້າຜູ້ໃດເຄີຍເບິ່ງອັນນ່າ ຄົມປ່ອຍຄລິບນ້ອງເພິ່ນອາບນ້ຳເນາະ ກັບນ້າສາວ ເລີຍ ອີແກັດອາມັງເກ ອາມາ ອາມາແປວ່ານ້າສາວ ກະນ້ອງຜູ້ນີ້ແຫຼະ ຊື່ນ້ອງ ອາມາ ອາມາເອີຍ ແລ້ວຢູ່ມາ ເອີຍ ລືມ ນ້ອງນຸ່ນ. ພໍດີ FC ຜູ້ໜຶ່ງຄອມເມັນວ່າ ໂອ້ ຜູ້ໃສ່ສິ້ນສີແດງງາມກວ່າໝູ່ ວ່ານານ. ງາມໄດ໋ນ້ອງນຸ່ນ ຕາຮັກຕາແພງໄດ໋ ງາມເບິດເມືອງສະໝວຍ ກະມີແຕ່ນ້ອງນຸ່ນນີ້ແຫຼະ. ເນາະ ມາເນາະ ມາແມ່ດານເນາະ ເອົາມາແມ່ດານເນາະ ແອນ ເອີຍ ອັນເນາະເອີຍ. ໂອ້ ຕົວນີ້ຈະເປັນເອີຍ ຫຼືວ່າເປັນເອື້ອຍຂອງນ້ອງນຸ່ນເດ້. ຜູ້ເອື້ອຍກະງາມ ອັນນີ້ເດ້ ອັນເນາະ ກະມັນເນາະ ຢລຕະແວນ ຕະຕາຍ ອາແກນເນາະ ຂໍອະໄພ ມາ ມາ ມາ. ໂອ້ ພີ່ນ້ອງ ໂອເຄ ພີ່ນ້ອງໝົດເລີຍ. ຈະເປັນເຂດຢູ່ບ້ານກີແນະພຸ້ນແຫຼະ ເຂົາເຈົ້າມາຊ່ວຍວຽກພີ່ນ້ອງເພິ່ນຢູ່ເມືອງສະໝວຍນີ້. ພີ່ນ້ອງໝົດເລີຍໄດ໋ນີ້ນະ. ທາງນີ້ກະຊິເປັນພີ່ນ້ອງ ຍາດຕິພີ່ນ້ອງຄົມເຜົ່າກະໂດ. ສ່ວນຫຼາຍຄົມບໍ່ໄດ້ຢູ່ບ້ານ ກະເລີຍບໍ່ຮູ້ຜູ້ໃດເປັນລູກ ຜູ້ໃດເປັນຫຼານ ຜູ້ໃດເປັນຍາດຕິພີ່ນ້ອງ. ຄວາມເປັນຈິງກະແມ່ນພີ່ນ້ອງເຮົາໝົດເລີຍ ບ້ານໃກ້ເຮືອນຄຽງນີ້ແຫຼະ ເລືອດເນື້ອເຊື້ອສາຍດຽວກັນ. ແຕ່ວ່າອັນນີ້ກະອັບເດດວິຖີຊີວິດ ຫຼືວ່າຫັດຖະກຳ ກິດຈະກຳຊາວບ້ານເພິ່ນເຮັດນີ້. ໂອ້ຍ ນີ້ ຈັ່ງແມ່ນດຸແທ້ເນາະ ແຕ່ນ້ອຍນີ້ຮູ້ວຽກຮູ້ງານໄດ໋. ອາ ເລມາໄລໂຈຕາຫາກັນ ເລ ເລໂຈອັດເນາະ. ດຽວນີ້ຕ້ອງໄປເກຍຊາຫານ້າມາໃໝ່ ນັ່ງນ້າມາໃໝ່ຕົວເກ. ຍັງແຕ່ນ້າສາວເພິ່ນແຫຼະ ຢູ່ພຸ້ນແຫຼະ ຢູ່ຮ້ານ ຢູ່ບ້ານກີແນະພຸ້ນ ຢູ່ຕາດກີແນະພຸ້ນເນາະ. ບາງທີກະດົນໆເທື່ອໜຶ່ງເນາະ ສອງສາມມື້ເມືອເທື່ອໜຶ່ງແມ່ນບໍ່ ຫຼືວ່າອາທິດລະເທື່ອ? ບາງເດືອນກະໄດ້ເມືອ ບາງເດືອນກະບໍ່ໄດ້ເມືອ. ອໍ ຖ້າວ່າງວຽກທາງນີ້ກະເມືອເນາະ. ໂອ້ ເມືອທາງເອື້ອຍທາງນ້ອງເລີຍເນາະ. ນີ້ຈະເປັນສາວຊົນເຜົ່າກະໂດໄດ໋ເນາະ ເພາະວ່າຢູ່ເມືອງສະໝວຍນີ້ຈະເປັນຊົນເຜົ່າປະໂກະຫຼາຍກວ່າເດ້ ແລ້ວກະຊົນເຜົ່າກະໂດ ແລ້ວກະຊົນເຜົ່າກະໄນ. ນີ້ຈະເປັນຊົນເຜົ່າປະໂກະກະໂດໄດ໋ທຸກຄົນເອີຍເນາະ. ຄວາມເປັນຈິງກະຊົນເຜົ່າປະໂກະກະບໍ່ແຕກຕ່າງຫຍັງກັບກະໂດ ແລະກະໂດກະບໍ່ແຕກຕ່າງຫຍັງກັບປະໂກະນະ. ກ່ອນເພິ່ນຊິໄດ້ນີ້ທຸກຄົນ ຍາວໆ ຕາຕາ ອາຫາລະບຸງເນາະ ອາບຸງ. ໂອ້ ອັນນີ້ຈະເປັນໄມ້ພຸງໄດ໋ເນາະ ບໍ່ແມ່ນໄມ້ເຫື່ອ ໄມ້ອັນອື່ນນະທຸກຄົນ. ຈະເປັນໄມ້ພຸງ. ໂອ້ຍ ຍາວພິລຶກແທ້. ນີ້ເພິ່ນຊິເຮັດຢູ່ນີ້ ເຮືອນຄົວ. ເຮືອນຄົວແປວ່າເບບ. ນີ້ ສຸດຍອດຫຼາຍນ້ອງໆເພິ່ນ. ຄັນຍາເຕີຕັດເກແນ ເກມາໂຍລຍາໂດເກເລີ ໂດຍເບີຫຼັງ ຄັນຍາເຕີຕັດເກແນ. ຖ້າວ່າຍາມຕັດເກແນນີ້ ເພິ່ນຊິຢູ່ທຸກມື້ ເພາະວ່າຂາຍເຄື່ອງຊ່ວຍນ້າສາວ. ຄືເຮົາເວົ້າຫັ້ນແຫຼະ ໂສດທັງນ້າສາວ ໂສດທັງຫຼານເພິ່ນ. ອັນນີ້ກະ ຖ້າຈຳບໍ່ຜິດ ອາຍຸ 17 ປີແມ່ນ 15 ປີແມ່ນ 16 ໂອ້ຍ ຈຳຜິດແຫຼະ. ອັນນີ້ 17 ເນາະ. ອໍ 17 ປີກັບ 16 ປີ. ອັນນີ້ນ້ອງນຸ່ນ ອັນ ເມືອງແກເມືອງແອນກັນລະ ນ້ອຍ ແອມມາມອນຈຳມາ ດຽວມອນອາມາໄດ້. ຖ້າບາງທີກະໜ້າຈະເວົ້າຕາມອາຍຸກັບ ໂຕນີ້ຈະເປັນຫຼານຜົມໄດ໋ເນາະ ບໍ່ແມ່ນນ້ອງເນາະ ໜ້າຈະເປັນຫຼານ ລູກຫຼານເຮົາເອງນະ. ແງະ ໜຶມໂນລັງຕຳຍາຈັດ ແງະ ລັງໂຍປູໄປເລຍ ໜຶມ ຂະເຈົ້າກໍມີແຕ່ຊ່ຳນີ້ແຫຼະເນາະ ໝົດແລ້ວບາດນີ້ ແລ້ວແລ້ວ ໄມ້ພຸງນີ້ເພິ່ນສັບ ສັບແຕ່ເຊົ້າ ກໍບໍ່ເຊົ້າດອກ ເມື່ອກີ້ນີ້ເນາະ ຫຼານເນາະ. ສັບເມື່ອກີ້ນີ້ ໂດຍ ມີໂອກາດພະຍາຍາມນ້ອງນຸ່ນຢູ່ເຮືອນໄດ້ ເມື່ອກ່ອນພໍ່ນ້ອງນຸ່ນຢູ່ບ້ານທີ່ນີ້ນະ ກໍໄປຊ່ອຍວຽກນ້າສາວຢູ່ພຸ້ນເນາະ ຫຼານເນາະ. ເຮືອນເພິ່ນຢູ່ເມືອງເນາະ. ບັດນີ້ເພິ່ນມາ ບາງທີກໍເດືອນລະເທື່ອ ມື້ລະງານ. ໂອ້ ຄືໜ້າຮັກແທ້ ນ້ອງສີແດງ. ໜ້າຮັກເນາະ. ນ້ອງນຸ່ນ ນ້ອງນຸ່ນ ຕອນອາບນ້ຳກໍໜ້າຮັກ ຊັດເຈນ ບັດຕອນຢູ່ນີ້ກໍໜ້າຮັກເໝືອນເດີມ ຄົນມັນງາມ. ຜູ້ໃດມາສະບາຍກໍມາແວະມາຫຼິ້ນໄດ້ເດີ ມາຢ້ຽມມາຢາມເນາະ. ແມ່ນແຫຼະ. ພີ່ນ້ອງຍາວເລື່ອງດຶງເກແລະໃສ່ລະມາ ອໍ ຈະບໍ່ແມ່ນພີ່ນ້ອງ ອັນນັ້ນຈະເປັນພີ່ນ້ອງຄົມເຜົ່າກະໂດທາງນັ້ນ ແຕ່ວ່າເຂົາເຈົ້າຢູ່ໃກ້ໆກັນ ແຕ່ວ່າບໍ່ແມ່ນພີ່ນ້ອງເດ້. ດຽວເຮົາຈະໄປຣີວິວຫາຮ້ານເຈ້ເພິ່ນຢູ່ພຸ້ນທຸກຄົນເອີຍເນາະ. ອັນນີ້ສາວໆເນາະ ລູກຫຼານເຮົາຫັ້ນລະ. ແຕ່ນອກກະເຊັນນະຍາອັດນະ ນີ້ເປັນກະດຸງຍານ. ມາຈິນຫຼືອັດຕັນນອກ ນຶມນະເນາະ ນຶມຊົງນະ. ເຂົາເຈົ້າຢູ່ນີ້ປະມານຫ້າຄົນໄດ໋ທຸກຄົນ ຢູ່ເມືອງນີ້ ຢູ່ນຳກັນຢູ່ນີ້ແຫຼະ. ຄວາມເປັນຈິງເຂົາເຈົ້າຢູ່ບ້ານເນາະ. ໂອ້ ຄວາມເປັນຈິງເຂົາເຈົ້າຢູ່ບ້ານພຸ້ນແຫຼະເນາະ ຢູ່ບ້ານກີແນະພຸ້ນ. ໂອ້ ອ້າວ ນີ້ລະ ເພິ່ນວ່າກາງປະກອກ ກາງປະກອກກໍຄືພາສາກະໂດ ໄດ້ຍິນເຂົາເວົ້າພາສາກະໂດ ເລີຍປະກອກ ບໍ່ປະກອກແທ້. ນີ້ ອ້າວ ປຶບ ປຶບ ເພິ່ນສັບເອົາ ງາມບາດນີ້. ເຮັດຄລິບຕົວເອງນະ. ເວ ຢ່າມີໂຮມນັ່ງ ຄລິບໃໝ່ຕໍ່ ເອົາຢູທູບໄດ໋ ໄປຢູທູບເວ. ນຶມແຕ່ເຟສ ໂອ້ ແຕ່ຢູທູບເອີຍນະແກງແມ່ ແຕ່ເຟສລະມະ ຂອງຍຸກແຍະເກົາຫຼົງ ແຕ່ກໍຕັດເປັນຕອນເປັນຕອນ. ເຮົາເວົ້ານຳນ້ອງເພິ່ນ ເຫັນຄລິບເລີກເລີຍ. ເຮົາຫຍອກນ້ອງເພິ່ນວ່າ ຫຍອກຖາມເພິ່ນແຫຼະ ເຄີຍເບິ່ງຢູ່ບໍ່ຄລິບເຮົາອັບລົງ ວ່າເຫັນແຕ່ຢູ່ໃນແອັບສີຟ້າເນາະ ແອັບແດງກໍຍັງ ແອັບແດງກໍຫຼາຍຢູ່ໜ້ອຍໜຶ່ງ. ໂອ້ ລະວັງເດ້ ກໍໄມ້ອາຕີເຍົາພຸບເມື່ອກີ້. ເອົາ ປະມານນີ້ແຫຼະ ນ້ອງນຸ່ງເພິ່ນປ່ອຍໂອກາດໃຫ້ເຂົາເຮັດວຽກຊະເນາະ. ເອົາ ບັດນີ້ຈະມາຣີວິວຮ້ານນ້າສາວ. ເຈົ້າ ຂອບໃຈເດີນາງ ແຈ້ງຂອບໃຈ. ໂອ້ ມາຣີວິວຮ້ານນ້າສາວກ່ອນ ຮ້ານເຈ້ໃຫຍ່ເພິ່ນຢູ່ນີ້. ໂຕນີ້ກະເພິ່ນກະເຮັດສາມາດບ່ອນນັ່ງຫຼິ້ນພັກຜ່ອນ ຫຼືວ່າກິນນ້ຳກິນອັນເຢັນໆພຸ້ນລະເນາະ. ເພິ່ນເຮັດໄວ້ກະນ້ອຍຄົນຈະມານັ່ງເນາະ ກໍເນື່ອງຈາກວ່າລູກຄ້າທາງເມືອງກະບາງຄົນກະມາ ບາງຄົນກະບໍ່ມາເດ້ເນາະ. ແຕ່ວ່າຮ້ານເພິ່ນກະເພິ່ນເຮັດຄົບຊຸດເດ້ເນາະ. ບໍ່ວ່າຈະເປັນນ້ຳປັ່ນ ນ້ຳອີ່ຫຍັງຕ່າງໆ ເພິ່ນຂາຍເພິ່ນເຮັດນີ້ ຈະເປັນເຂົ້າໜົມບໍ່ຊີ້ນະ ຄົບ ຄາຟົງຄາເຟ ຄາເຟກໍມີເບິດນີ້ ເພິ່ນເຮັດນີ້. ໂອ້ຍ ອັນນີ້ເຮົາຈະມາຣີວິວຮ້ານນ້າສາວ. ເອົາ ຄືບໍ່ປົກວ່າໂຕນີ້ ນີ້ ອ້າວ ຜູ້ໃດກາຍໄປກາຍມາເມືອງສະໝວຍເຮົາເດີ ກໍຢ່າລືມມາແວ່ມາອຸດໜູນຮ້ານນ້າສາວ ຄົມເອງເດີທຸກຄົນເດີ. ນີ້ຕົງກັນຂ້າມກັບຮ້ານຈີນ ຮ້ານຂາຍເຄື່ອງເນາະ. ໂຕນີ້ ນີ້ປະມານນີ້ໄດ໋ ເພິ່ນເຮັດກໍຫຼູຫຼາໄດ໋ເນາະ ກໍຖືວ່າຫຼູຫຼາແລ້ວ. ຢູ່ເມືອງສະໝວຍກໍມີແຕ່ວ່າຮ້ານເພິ່ນນີ້ແຫຼະໃຫຍ່ກວ່າໝູ່ເນາະ. ທາງນີ້ກໍຊິມີເຄື່ອງສະດວກຊື້ອີ່ຫຍັງຕ່າງໆ ບໍ່ວ່າຈະເປັນເຂົ້າໜົມບໍ່ຊີ້ນະ ບໍ່ວ່າຈະເປັນເບຍ ຫຼືວ່ານ້ຳບົກນ້ຳຫວານຕ່າງໆຫັ້ນແຫຼະ. ນີ້ ເຂົ້າໜົມທີ່ລູກຄົມມັກກິນເນາະ. ໂອ້ ອັນນີ້ຄືເຈ້ໃຫຍ່ ຫຼືວ່ານ້າສາວຄົມເອງເດ້ທຸກຄົນ. ສະບາຍດີ. ສະບາຍດີ. ໂອ້ ຊື່ຫຍັງເດ້ເຮົາ? ຊື່ປີເຕີ. ອາຍຸຈັກປີ? 24 ປີແລ້ວ. ໂອ້ 24 ກໍຖືວ່າລຸ້ນນ້ອງພຸ້ນແຫຼະ. ແມ່ນ ເຮົາ 29 ແລ້ວ. 29 29 ເຖົ້າແລ້ວ. 29 ເຖົ້າແລ້ວ ອາກ້ອຍ ຊ່າງເວົ້າໃສ່ຫຼານຕົວເອງ. 24 ຍັງເອາະໆຢູ່. ຍັງເອາະໆຢູ່. ໂອ້ ເປັນຈັ່ງໃດສະຖານະຕອນນີ້ນ້າສາວ? ສະຖານະບໍ່? ໂສດ. ອໍ ໂສດ. ໂສດເດີ. ບໍ່ເຊື່ອວ່າໂສດ. ໂສດ ໂສດ. ໂອ້ ບໍ່ເຊື່ອກໍຕ້ອງເຊື່ອ ເພາະວ່ານ້າສາວເຮົາຮູ້ຢູ່ນະ. ນີ້ເຂີນລະ ເຂີນລະ ຮ້ານນີ້ ຈັບນີ້ຈັບນັ້ນແຫຼະ. ເອົາ ຜູ້ໃດກາຍໄປກາຍມາຄືຄົມເວົ້າເດີທຸກຄົນເນາະ ກໍຢ່າລືມຂ້າມໄປ. ຖ້າຜູ້ໃດຂຶ້ນມາແຕ່ກຸ່ມ 3 ກຸ່ມ 4 ກຸ່ມອື່ນກໍແລ້ວແຕ່ເນາະ ຫຼືວ່າມາແຕ່ເມືອງອື່ນເນາະ ແຕ່ແຂວງອື່ນ ຖ້າມາຫຼິ້ນມາທ່ຽວເມືອງສະໝວຍແດນນາວ ກະຢ່າກາຍໄປກາຍມາຮ້ານນ້າສາວຄົມເອງເດີທຸກຄົນເດີ. ກະມາຊ່ວຍເພິ່ນແດ່ເນາະ ອຸດໜູນເພິ່ນແດ່ ບໍ່ວ່າເຂົ້າໜົມ ບໍ່ວ່າເຄື່ອງດື່ມເນາະ ປະເພດນ້ຳຫົວເສືອ ນ້ຳຕ່າງໆ ກໍຄົບເບິດລະເນາະ. ນີ້ ຖ້າຜູ້ໃດຢາກເຮັດໂຮງອາຫານ ປູກຜັກ ປູກພືດນານາຊະນິດກໍມີຄົບ ເພິ່ນຂາຍ. ເອົ້າ ທຸກຄົນເອີຍເນາະ ຊ່ວຍເພິ່ນແຫຼະ. ນີ້ ໄຂ່ໄກ່ບໍ່ ຈັ່ງຊີ້ນະ. ເບຍແນວໃດນີ້ ພາສາຫວຽດນີ້? ສະຕີນ. ສະຕີນ. ເກັ່ງພາສາຫວຽດເນາະ. ເບຍສະຕີນ. ເບຍສະຕີນ. ແມ່ນ. ໂອ້ ນີ້ ເບຍສະຕີນ ເບຍລາວກໍມີ. ເບຍລາວກໍມີ ແຕ່ວ່າເບຍອື່ນບໍ່ມີຫວາ? ຮາຍນິເກັນຫຍັງກໍມີ. ຮາຍນິເກັນມີ. ແລ້ວເບຍໃຈເດ້? ເບຍໃຈບໍ່ມີ. ບໍ່ມີໃຫ້ຄົນ ກິນອັນໃດໃຫ້ຫວານເນາະບັດນີ້. ເຈ້ໃຫຍ່ເພິ່ນກະຖືວ່າຍິ້ມແຍ້ມແຈ່ມໃສ ແລ້ວກະໃຈດີ ໃຈດີນະ ສາວຄົມເດີທຸກຄົນເນາະ. ທັງໃຈດີ ທັງປາກຫວານ ແຖມໂສດພ້ອມ. ໂອ້ ສະຫຼຸບແລ້ວມາຣີວິວຮ້ານ ຫຼືວ່າຣີວິວນ້າສາວ? ໂອ້ ນີ້ກະຕຸກອີ່ຫຍັງຕ່າງໆ ເພິ່ນມາຂາຍ. ເອົ້າ ທຸກຄົນເນາະ ບໍ່ເວົ້າຫຼາຍໄດ໋ເນາະ ຖ້າບໍ່ໄດ້ມາຫຼິ້ນເມືອງກະຊ່ວຍເພິ່ນແດ່ ອຸດໜູນເພິ່ນແດ່. ເພິ່ນກະເປີດໃໝ່ໆ ກະບໍ່ໃໝ່ດອກເນາະ. ຈັກປີແລ້ວນ້າສາວ? ເບິ່ງ ຊິຖາມເພິ່ນກ່ອນ. ເຂົ້າກໍມີໄດ໋ ເຂົ້າສານ. ເຮົາເປີດຮ້ານນີ້ໄດ້ຈັກປີແລ້ວ? 2-3 ປີແລ້ວ. 3 ປີແລ້ວ. ແມ່ນ. ໂອ້ 2-3 ປີ. ກະຂາຍດີຢູ່ບໍ່ແຕ່ລະມື້? ກະຂາຍດີຢູ່. ໂອ້ ພໍໄດ້ຂາຍ ເນາະ ພໍໄດ້ຂາຍ. ແມ່ນ. ສ່ວນຫຼາຍລູກຄ້າທາງໃດ ທາງກຸ່ມ 3 ຫຼືທາງໃດຫຼາຍທີ່ສຸດ? ທາງກຸ່ມ 3 ກຸ່ມ 4 ກຸ່ມເຮົາຫັ້ນກໍມີ. ໂອ້ ທາງກຸ່ມເຮົາພຸ້ນແຫຼະເນາະ. ແມ່ນ. ອໍ ໂອ້ ເພາະເຂົາຮູ້ຈັກເດ້ ເຂົາກໍມາ. ແມ່ນໆ ເປັນພີ່ນ້ອງກັນ. ແມ່ນ. ຍ້ອນວ່າໜ້າຕາງາມມັ້ງ ເຂົາຈຶ່ງມາອຸດໜູນ. ມີສ່ວນ ມີສ່ວນ ໂອ້ຍ ມີສ່ວນເດີໂຕນີ້. ແມ່ນໆໆ ນີ້ ເອົາ ປະມານນີ້ເດ້ ຕາມລູກສອດພຸ້ນແຫຼະເນາະ. ກໍແມ່ນລູກສອດປະ? ແມ່ນ. ອໍ ກໍແມ່ເປັນຄົນຫວຽດເດ້. ແມ່ເປັນຄົນຫວຽດ. ໂອ້ ເພາະສະນັ້ນເວົ້າຫວຽດກໍເປັນເລີຍເນາະ. ເປັນໜ້ອຍໜຶ່ງ. ເປັນໜ້ອຍໜຶ່ງ. ໂອ້ຍ ເອົາ ເພິ່ນກໍຮູ້ພາສາຫວຽດ. ຖ້າກໍລະນີພີ່ນ້ອງຝັ່ງທາງຫວຽດນາມເນາະ ທາງພຸ້ນກໍຢາກມາແວ່ກໍໄດ້ທຸກຄົນເອີຍເນາະ. ຄົນຫວຽດນຸ່ງໆ ນິ່ງໆ ເວົ້າກໍໄດ້. ເພິ່ນກໍເປັນຄົນຫວຽດແຫຼະ ແມ່ເພິ່ນ. ຕອນນີ້ແມ່ໄປໃສລະ? ແມ່ເມືອບ້ານ. ແມ່ເມືອບ້ານ ບ້ານເກີດ ເມືອບ້ານພໍ່. ໂອ້ ບ້ານພໍ່. ແມ່ນ. ເອົາ ພໍ່ກໍບໍ່ຢູ່ແລ້ວຕອນນີ້. ແມ່ນ. ໄປຢູ່ສະຫວັນຊັ້ນຟ້າແລ້ວ. ແມ່ນ. ຕັ້ງແຕ່ນ້ອຍພຸ້ນເນາະ. ແຕ່ນ້ອຍ ຕັ້ງແຕ່ຮຽນ ປ.5 ພຸ້ນ ຕັ້ງແຕ່ 10 ປີ. ໂອ້ ພໍ່ຕາຍປະ. ແມ່ນ. ກໍປະມານນີ້ໄດ໋ທຸກຄົນ. ດຽວນີ້ກໍໄດ້ 14 ປີແລ້ວເດ້ ຕັ້ງແຕ່ລາວເສຍ. ໂອ້ ຕັ້ງແຕ່ພໍ່ເສຍກໍ ນ້າສາວກໍເຄີຍເມືອບ້ານແມ່ບໍ່? ເມືອຫວຽດ? ເຄີຍ. ອໍ ເຄີຍ. ເປັນຈັ່ງໃດຄືບໍ່ຢາກຢູ່ຫວຽດ ຄືຢາກຢູ່ນີ້? ກັບມາຢູ່ນີ້ແຕ່ນ້ອຍເດ້. ກໍຕິດຢູ່ນີ້ເລີຍ ຮຽນຢູ່ນີ້ເລີຍ. ແມ່ນ. ແມ່ນແຫຼະ. ເມືອຫວຽດກໍເມືອຢາມພີ່ນ້ອງຊື່ໆ. ປີລະເທື່ອ ເວລາຍາມກໍເມືອຫວຽດເນາະ. ແມ່ນ ແມ່ນໆໆ ທຸກຄົນ. ບ້ານແມ່ກໍໄກ ໄກ ຢູ່ແຂວງອີ່ຫຍັງເກາະ? ຢູ່ທັນຫົວພຸ້ນ. ທັນຫົວ ທັນຫົວ ທັນຫົວ. ແມ່ນ ໄປມື້ນີ້ມື້ອື່ນແລ້ວຮອດ ປາໂທ້ ສ່ຳໄປວຽງ. ໂອ້ ແມ່ນ ໄກ ປະມານນີ້ແຫຼະ. ກໍຍັງມີອ້າຍເອື້ອຍນ້ອງຈັກຄົນເກາະ ຢູ່ນຳກັນຢູ່ນີ້? ຢູ່ນີ້ບໍ? ໂດຍ ຢູ່ນີ້ຫ້າຄົນ. ຫ້າຄົນເນາະ. ແມ່ນ ສ້າງຄອບຄົວ ສ້າງຄອບຄົວສາມ ສາມ ຍັງສາມ ຍັງສາມ. ແມ່ນ ຜູ້ຊາຍໜຶ່ງເນາະ. ແມ່ນ ແລ້ວກໍອີກຜູ້ໜຶ່ງເປັນເອື້ອຍເຈົ້າເນາະ. ແມ່ນ. ອໍ ເອື້ອຍປະມານອາຍຸຈັກປີເອື້ອຍ? ເອື້ອຍ 25 ປີ. 25 ໂອ້ 24 25. ແມ່ນ ລຸ້ນກັນປີດຽວ ປີດຽວ ປີລະຄົນເລີຍ. ໂອ້ ຢາກເຫັນໜ້າຕາເອື້ອຍເຈົ້າເດ້ ຄືຊິງາມຄືນ້ອງເລີຍເນາະ. ບາງທີກໍສູ້ນ້ອງບໍ່ໄດ້ດອກເນາະ. ແມ່ນໆ. ໂອ້ ຖາມແນວນີ້ ເອື້ອຍກໍງາມ ນ້ອງກໍງາມເດີ. ຢາກເຫັນຕອນເອື້ອຍກັບນ້ອງເພິ່ນນັ່ງຢູ່ນີ້ເນາະ. ເອື້ອຍບໍ່ທັນມາ ລາວເມືອອາບນ້ຳຢູ່ ບໍ່ທັນມາ. ອາບນ້ຳຢູ່ໃສເກາະ? ເພິ່ນມີເຮືອນເພິ່ນຢູ່ພຸ້ນ ເພິ່ນເອົາຜົວເພິ່ນເດ້. ອໍ ບໍ່ ເອື້ອຍໂສດບໍ່ມີບໍ່? ຜູ້ຍັງບໍ່ທັນ ບໍ່ມີເອື້ອຍໂສດ ມີແຕ່ເອື້ອຍຜູ້ດຽວ ເອົາຜົວແລ້ວ. ໂອ້ ເອົາຜົວແລ້ວ ຄິດວ່າໂສດ ຜູ້ເປັນໂສດ. ໂອ້ຍ ເຂົ້າໃຈຜິດເລີຍຊະ. ເອົາ ໂອເຄ ທຸກຄົນ ກໍຖືວ່າໃນເຮືອນເພິ່ນກະຜູ້ສາວກໍຍັງຜູ້ດຽວແຫຼະ ຍັງບໍ່ທັນໄດ້ສ້າງຄອບຄົວເນາະ. ມາ ບັດນີ້ບາງຄົນກໍຢາກເບິ່ງໂຕລາວແຊ່ເຢັນເດ້ ມີໄດ໋ນີ້. ຖ້າວ່າທາງກຸ່ມສາມນີ້ ເຂົາເຈົ້ານິຍົມຊົມຊອບກໍຄືຊຸບເປີຮອດ ແລ້ວກໍອີ່ຫຍັງອັນນີ້ ເຂົາເອີ້ນອີ່ຫຍັງນີ້ ບໍ່ຮຸກບໍ່? ກະທິນແດງ ກະທິນແດງເນາະ. ທາງພຸ້ນນະ ກໍຊິແມ່ນບໍ່ຮຸກແຫຼະເພິ່ນຊິເອີ້ນ. ນີ້ຄົບຈົບແຫຼະ. ເອົາ ມື້ໜ້າມື້ໃນທຸກຄົນກະຢ່າລືມເດີທຸກຄົນເດີເນາະ. ອັນນີ້ອີກກໍຍັງມີອີກໄດ໋ ຊູໂມມີໄດ໋. ຊູໂມມີເພິ່ນຂາຍ. ໂອ້ ເສຍດາຍແຕ່ເພິ່ນບໍ່ໄດ້ຂາຍເຈົ້າຂອງ ເວົ້າຢອກ ເວົ້າຢອກ. ໂອເຄ ທຸກຄົນ ຂໍຂອບອົກຂອບໃຈທຸກຄົນ ແລະກໍພໍ່ແມ່ພີ່ນ້ອງຫຼາຍໆ ທີ່ໄດ້ເຂົ້າມາລາຍການຄົມຊົນເຜົ່າກະໂດນະ. ມື້ນີ້ຄົມກໍໄດ້ມີໂອກາດມາແວ່ມາຢາມ. ຄົມກໍບໍ່ເຄີຍແວ່ ແລະກໍມາອຸດໜູນຮ້ານນ້າສາວຈັກເທື່ອ ມີແຕ່ກາຍໄປກາຍມານະ. ແລ້ວກໍມື້ນີ້ຕັດສິນໃຈພາທີມງານເພິ່ນມາພັກຜ່ອນ. ນີ້ FM ວິຖີໄທບ້ານກໍນອນອູຢູ່ເປເປັນກັນເອງເລີຍໄດ໋ ເຮືອນເພິ່ນໄດ໋. ປານວ່າເຮົາເຄີຍລຶ້ງກັນອີ່ຫຍັງຫັ້ນແຫຼະ. ຖ້າຜູ້ໃດຮູ້ສຶກວ່າ ໂອ້ຍ ເມື່ອຍໆ ຢາກພັກຜ່ອນເນາະ ອ້າວ ເພິ່ນກໍມີຕັງພັກຜ່ອນ ບໍ່ຕ້ອງຊື້ເຄື່ອງອີ່ຫຍັງກໍໄດ້ ພັກຜ່ອນຄືໃນນີ້ແຫຼະ. ກໍຂອບອົກຂອບໃຈທຸກຄົນຫຼາຍໆເດີ. ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້ທຸກຄົນ. ຂໍພົບ EP ຕໍ່ໄປ. ກໍວ່າສະບາຍດີທຸກຄົນ.